ສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງຄອບຄົວຊົນນະບົດເນາະ. ຄລິບແລ້ວນັ້ນ ອັບໂຫຼດຊ່ອງຄູຊົນນະບົດນະ. ຄລິບນີ້ບຸນເຜົ່າມົ້ງມື້ທີສອງ ພາທ່ານຜູ້ຊົມໄປເບິ່ງເນາະ. ໄປທາງນີ້ເລີຍ ບ້ານນ້ຳລ້ຽງເນາະ ເຂົາຈັດຢູ່ສວນໝອນ. ຢູ່ລາວວ່າ ເຈົ້າຂອງຊະ ໄປ. ມາແວະເບິ່ງເຂົາເຈົ້າກໍ່ສ້າງ ເທເບຕົງລຸ່ມເລີຍນີ້. ບໍ່ໄປຫຼິ້ນບຸນຫວາ? ບໍ່ໄປຫຼິ້ນບຸນຕິ? ໄປແລ້ວ. ເມົາຄ້າງ. ມີວຽກງານກໍ່ສ້າງ ອັນນີ້ແຄມຈີນ ຈີນມາຢູ່ບໍ່ແຮ່ ຢູ່ບ້ານນີ້ດິນເປັນລາຄາ ດິນແພງ. ເອົາ ອັນນັ້ນແມ່ນບໍລິສັດຈີນ ເອົາແຮ່ຫາຍາກເນາະ ຕົວນັ້ນນະ. ໂອ້ ນີ້ແມ່ນບ້ານໜອງໂອນເນາະ ທ່ານຜູ້ຊົມເນາະ, ແຕ່ວ່າຊ່ວງບຸນນີ້ເຂົາເຈົ້າຈະໄປຢູ່ເຮືອນ, ບາງຄົນກໍຈະໄປໂພນສະຫວັນ ໄປບ່ອນອື່ນໆ ໄປຢາມພີ່ຢາມນ້ອງ, ບາງຄົນເຂົາເຈົ້າກໍຫຼິ້ນຢູ່ບ້ານ. ລຽນແລ້ວນະ ຮຽນວ່າຊິແລ້ວແລ້ວ ມາສວາຍເຮງ. ເອົາ ຈະນີ້ຊິນ້ອງກໍມາສວາຍແທ້ເນາະ. ງົວຊົນແລ້ວນະ. ເອີ ຊົນແລ້ວນະ. ເທດສະການງົວຊົນນະ ມາຊົມນີ້. ງົວບັກໃຫຍ່ທ່ານຜູ້ຊົມ. ອັນນີ້ວ່າເຕະກະຕໍ້ທ່ານຜູ້ຊົມນີ້ນະ. ອັນນີ້. ເອົາລະບ່າວຜູ້ບ່າວມາໂຍນນຳ. ຫົວບັກໃຫຍ່. ເຮັດແລ້ວວ່າໂຍນອັນນີ້ນະ ເຮັດມີຄວາມໝາຍນັ້ນແຫຼະ. ກິນເຈຍກໍໂຍນມານະ. ເອີ ກິນເຈຍແລ້ວໂຍນອັນນີ້. ທຳມະດາມີຜູ້ຊາຍກັບຜູ້ຍິງໂຍນເທື່ອດຽວແມ່ນບໍ່? ແລ້ວມື້ນີ້ເອົາຜູ້ຍິງກັບໂຍນເທື່ອດຽວກໍໄດ້. ຜູ້ຊາຍເດ້. ເອີ ຜູ້ຍິງຜູ້ຊາຍ ແລ້ວເອົາຜູ້ຍິງໂຍນໃສ່ກັນນະຜູ້ຊົມເນາະ. ມາແຕ່ບ້ານເລີຍນີ້? ມາແຕ່ເມືອງຄຳພຸ້ນ. ເອີ ອັນນີ້ກໍເມືອງຄຳ. ອັນນີ້ວິທີໂຍນໝາກຄອນນະຜູ້ຊົມນີ້. ອັນນີ້ມາແຕ່ເມືອງຄຳ ອັນນີ້ຢູ່ບ້ານນີ້ເນາະ ເມືອງຄຳກັບບ້ານນີ້ເນາະ ເມືອງຄຳກັບສວນໝອນໂຍນໃສ່ກັນ. ເອີ ມາເບິ່ງງົວສ່ວນດຽວ. ອໍ ບຸນກິນຈຽງນີ້ແມ່ນຜູ້ບ່າວຜູ້ສາວສວຍໂອກາດລົມດຽວບໍ່ ຕອນນີ້ບໍ່? ເອີ ນອກຈາກບຸນກິນຈຽງແລ້ວລົມດຽວບໍ່ໄດ້ຫວາ? ໄດ້ ໄດ້ ແຕ່ວ່າຕອນເອົາ ເອົາຕອນນີ້ເນາະ ເອົາຕອນນີ້. ອັນນີ້ແມ່ນວິທີໂຍນໝາກຄອນ.